າສາຈີນບໍ່ເກັ່ງ ຈະເຮັດແນວໃດ? ຫຼາຍຄົນອາດຈະພົບບັນຫານີ້. ໂອເຄ ສະນັ້ນມື້ນີ້ເລົາຊື່ຈະມາແນະນຳຫ້າວິທີເນາະ ເພື່ອໃຫ້ທຸກຄົນສາມາດຮຽນພາສາຈີນ ຮຽນໄດ້ ຮຽນເກັ່ງ. ໂອເຄ ຮຽນພາສາຈີນບໍ່ເກັ່ງ ອັນນີ້ບໍ່ແມ່ນບັນຫາໃຫຍ່ເດີນ້ອງໆທຸກຄົນເດີ ເພາະວ່າທຸກຢ່າງເຮົາສາມາດພັດທະນາໄດ້ ຖ້າວ່າເຮົາມີຄວາມພະຍາຍາມ ແລະກະມີວິທີທີ່ຖືກຕ້ອງ. ການຮຽນພາສາຈີນຄືກັນ ຖ້າເຮົາມີຄວາມພະຍາຍາມ ແລະກະມີວິທີຮຽນທີ່ຖືກຕ້ອງ ເຮົາກໍສາມາດຮຽນເກັ່ງ ຮຽນໄດ້ຄືກັນ. ສະນັ້ນ ຕໍ່ໄປນີ້ອາຈານຈະແນະນຳຫ້າວິທີໃຫ້ທຸກຄົນລອງໄປນຳໃຊ້ເບິ່ງເດີ. ອັນທີໜຶ່ງແມ່ນເຮົາຕ້ອງໄດ້ຝຶກຝົນທຸກໆມື້. ອັນນີ້ກໍຄືມັນເປັນສິ່ງທີ່ສຳຄັນທີ່ສຸດ. ການຝຶກຝົນນີ້ ບໍ່ວ່າເຮົາຈະເຮັດສິ່ງໃດ ຖ້າເຮົາມີການຝຶກຝົນຕະຫຼອດ ເຮົາກໍຈະຮຽນຮູ້ໄດ້ໄວ. ຕົວຢ່າງ ຢູ່ດຳນາ ຖ້າເຮົາຢູ່ວຽງນີ້ບໍ່ມີນາດຳ ເຮົາບໍ່ຮູ້ດຳນາ, ແຕ່ຖ້າເຮົາໄປຊ່ວຍພີ່ນ້ອງທີ່ຢູ່ເຂດຊົນນະບົດໜ້ອຍໜຶ່ງ ເຮົາໄປຮຽນດຳນາ ເຮົາກະສອງສາມເທື່ອ ເຮົາກະຮູ້ແລ້ວວ່າວິທີດຳນາດຳແບບໃດ. ສະນັ້ນ ຮຽນພາສາຈີນກໍຄືກັນ ແຕ່ທຸກໆມື້ຕ້ອງໄດ້ຝຶກຝົນຕະຫຼອດ ແລະ ໃນແຕ່ລະມື້ນັ້ນ ເຮົາຈະຝຶກຝົນໜ້ອຍຫຼາຍສ່ຳໃດ ມັນບໍ່ສຳຄັນ. ສຳຄັນຢູ່ທີ່ວ່າທຸກມື້ເຮົາຝຶກຝົນຢ່າງສະໝ່ຳສະເໝີບໍ່. ສົມມຸດວ່າມື້ນີ້ເນາະ ເຮົາຝຶກໜ້ອຍ ມື້ອື່ນເຮົາຈຶ່ງຝຶກຫຼາຍ. ແຕ່ມື້ຕໍ່ໄປເຮົາພັດບໍ່ຝຶກແລ້ວ ອັນນີ້ກໍບໍ່ໄດ້. ມື້ນີ້ເຖິງເຮົາຈະຝຶກໜ້ອຍ ມື້ອື່ນຝຶກຫຼາຍ ມື້ຕໍ່ໄປຝຶກຫຼາຍ ມັນກໍເປັນໄປໄດ້ ເພາະວ່າເຮົາມີການຝຶກຝົນທຸກໆມື້ຢ່າງສະໝ່ຳສະເໝີ. ສະນັ້ນ ການຝຶກຝົນເປັນສິ່ງທີ່ສຳຄັນຫຼາຍທີ່ສຸດ ເພື່ອຊ່ວຍໃຫ້ເຮົາຈື່ ແລະ ກະເຂົ້າໃຈພາສາຈີນໄດ້ໄວຂຶ້ນ. ອັນທີສອງມານີ້ແມ່ນເຮົາຕ້ອງເລີ່ມຈາກສິ່ງງ່າຍໆກ່ອນ, ບໍ່ຟ້າວໄປຮຽນສິ່ງຍາກໆ ເພາະວ່າເຮົາຫາກະເລີ່ມຕົ້ນຮຽນພາສາຈີນ. ເຮົາຕ້ອງເລີ່ມຈາກໂຕງ່າຍໆກ່ອນ ໂດຍການເລີ່ມຮຽນຄຳສັບງ່າຍໆຈາກ HSK 1 ຫຼື 2 ແລ້ວກະຮຽນປະໂຫຍກງ່າຍໆ ແລ້ວກະປະໂຫຍກບົດສົນທະນາທີ່ສື່ສານໃນຊີວິດປະຈຳວັນເນາະ. ອັນນີ້ອັນທີສອງ. ອັນທີສາມມາແມ່ນຫຍັງ? ອັນທີສາມມາແມ່ນຫຍັງ? ອັນທີສາມ ໃຊ້ສື່ເຂົ້າໃນການຮຽນຂອງເຮົາ ກໍຄືໃຊ້ສື່ເພື່ອຊ່ວຍການຮຽນຂອງເຮົາເອງ. ອັນນີ້ກະປັດຈຸບັນກະເຫັນໄດ້ວ່າມີການພັດທະນາຫຼາຍ ເວັບໄຊຕ່າງໆ ເຮົາສາມາດຮຽນພາສາຈີນ ຫຼືວ່າຮຽນໃນແພລດຟອມຕ່າງໆໄດ້ຄືກັນ. ສະນັ້ນ ຮຽນພາສາຈີນບໍ່ພຽງແຕ່ຮຽນຢູ່ໃນໂຮງຮຽນ, ເຮົາສາມາດຮຽນຢູ່ໃນອິນເຕີເນັດ, ໃນຢູທູບບໍ, ເຟສບຸກບໍ, ຕິກຕັອກຕ່າງໆ, ຊ່ອງຂອງເລົາຊື່ກໍສອນຄືກັນເນາະ. ອັນນີ້ແມ່ນອັນທີສາມ. ອັນທີສີ່ມາແມ່ນຫຍັງ? ອັນທີສີ່ແມ່ນຝຶກເວົ້າກັບຕົນເອງ ຫຼືວ່າຝຶກເວົ້າກັບຄົນອື່ນ. ການຮຽນພາສາຈີນບໍ່ພຽງແຕ່ຮຽນຢູ່ໂຮງຮຽນເທົ່ານັ້ນ, ຫຼັງຈາກເລີກໂຮງຮຽນແລ້ວ ເຮົາກໍຊວນໝູ່ໃຊ້ພາສາຈີນສົນທະນາກັນ ຫຼືວ່າຖ້າເຮົາຢູ່ຫ້ອງຢູ່ເຮືອນບໍ່ມີໝູ່ ເຮົາສາມາດສົນທະນາກັບຕົນເອງໄດ້. ອັນນີ້ກໍເປັນວິທີຝຶກໃຫ້ການເວົ້າພາສາຈີນຂອງເຮົາມີການພັດທະນາ. ແລ້ວອັນສຸດທ້າຍ ອັນທີຫ້ານີ້ແມ່ນຫຍັງ? ອັນທີຫ້ານີ້ແມ່ນ ສ່ວນຫຼາຍຈະເຫັນຫຼາຍສຸດ ໃນປັດຈຸບັນນີ້ນັກຮຽນຫຼາຍສຸດທີ່ວ່າຍັງ ຂໍ້ນີ້ຍັງເຮັດບໍ່ໄດ້. ຂໍ້ນີ້ແມ່ນຫຍັງ? ຂໍ້ສຸດທ້າຍນີ້ແມ່ນບໍ່ຕ້ອງຢ້ານຜິດ. ໂອເຄ ຮຽນພາສາຈີນບໍ່ຕ້ອງຢ້ານຜິດເດີພີ່ນ້ອງ, ບໍ່ວ່າຈະເປັນການຂຽນ ການເວົ້າກະຢ່າ, ບໍ່ຕ້ອງຢ້ານຜິດ ແລະກະບໍ່ຕ້ອງອາຍອີກ. ເພາະວ່າການທີ່ເຮົາເວົ້າຜິດ ເຮັດຜິດ ມັນຈະເປັນບົດຮຽນທີ່ສຳຄັນກັບເຮົາ. ສະນັ້ນ ຢ່າອາຍ, ບໍ່ຕ້ອງອາຍ, ເວົ້າໄປໂລດ. ຖ້າບໍ່ຖືກ ເຮົາຈຶ່ງຮູ້ວ່າບໍ່ຖືກ, ເຮົາຈຶ່ງໄດ້ປັບປຸງແກ້ໄຂ. ສະນັ້ນ ຖ້າວ່າເຮົາເປັນຄົນຂີ້ອາຍ, ບໍ່ກ້າເວົ້າ ບໍ່ກ້າວ່າ ຮຽນພາສາຕ່າງປະເທດ ມັນຈະບໍ່ໄດ້ແນ່ນອນ. ສະນັ້ນ ບໍ່ຕ້ອງອາຍ, ຕ້ອງກ້າຫານ ບໍ່ຕ້ອງຢ້ານຜິດ. ໂອເຄ ແລະນີ້ແມ່ນຂໍ້ທີຫ້າ. ໂອເຄ ເປັນວິທີທີຫ້າ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານວ່າເຮົາຊິເວົ້າໄປຜິດໄປ ບໍ່ຕ້ອງຢ້ານ. ໂອເຄ ແລະນີ້ແມ່ນຫ້າວິທີທີ່ວ່າ 老师ເອົາມາແນະນຳນີ້. ສະນັ້ນ ທຸກຄົນທີ່ຮຽນພາສາຈີນ ຢ່າລືມນຳໄປໃຊ້ ແລະກະປະຕິບັດຕາມເນາະ. ກໍຄືອັນທີໜຶ່ງແມ່ນຝຶກຝົນທຸກໆມື້, ອັນທີສອງມາແມ່ນເລີ່ມຈາກສິ່ງງ່າຍໆ, ອັນທີສາມມາແມ່ນໃຊ້ສື່ເຂົ້າຊ່ວຍໃນການຮຽນພາສາຈີນຂອງເຮົາ, ອັນທີສີ່ມາແມ່ນຝຶກເວົ້າກັບຄົນອື່ນ ຫຼື ຕົນເອງ, ອັນທີຫ້າແມ່ນບໍ່ຕ້ອງຢ້ານຜິດ ເວົ້າໄປເລີຍ ບໍ່ຕ້ອງຢ້ານຜິດ. ໂອເຄ ແລະນີ້ແມ່ນຫ້າຢ່າງທີ່ 老师ເອົາມາແນະນຳໃຫ້ທຸກຄົນມື້ນີ້. ສະນັ້ນ ຖ້ານ້ອງໆຄົນໃດທີ່ວ່າກຳລັງຈະເລີ່ມຕົ້ນຮຽນພາສາຈີນ ຫຼືວ່າຮຽນພາສາຈີນມາດົນແລ້ວ ກະຢ່າລືມນຳເອົາຫ້າສິ່ງນີ້ໄປນຳໃຊ້ ມັນຈະເກີດຜົນແນ່ນອນ. ສະນັ້ນ ສຳລັບຄລິບວິດີໂອນີ້ກໍຈະສິ້ນສຸດລົງພຽງແຕ່ເທົ່ານີ້ເນາະ. ແລ້ວຖ້ານ້ອງໆມັກວິດີໂອນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປ. 好的，大家再见。